ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ ບັນຍາກາດຍາມສວຍໆ ພີ່ນ້ອງ 10 ໂມງແລ້ວດຽວນີ້ພີ່ນ້ອງເອີຍ 10 ໂມງປາຍແລ້ວເນາະພີ່ນ້ອງເນາະ. ຝົນກະລົງຄລິບຊ້າກະຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ບາງທີ ອ້າວ ເອັດ ອ້ນນ້ອຍ ຂ້ອຍຖ້າເບິ່ງຄລິບເຈົ້າຢູ່ ຄືຍັງບໍ່ເຫັນລົງຄລິບ ເພິ່ນວ່າ. ອີຫຍັງລູກ? ໂດຍລູກ ໂດຍ. ແດດຢູ່ພີ່ນ້ອງເອີຍມື້ນີ້ ແຕ່ວ່າຄືຢາກຝົນຢາກຕົກ. ລົດບໍ່ລູກ? ເພິ່ນເຫັນລົດໃຫຍ່ພີ່ນ້ອງ ຊີ້ໃສ່ລົດໃຫຍ່ ແມ່ລົດໃຫຍ່ຊີ້ໃສ່. ອ້າວ ລົດໃຫຍ່ບໍ່ລູກ? ຝົນກະຕື່ນມາກະເຮັດຕົ້ມໝີ່ກິນພີ່ນ້ອງເອີຍ ຕົ້ມໝີ່ສູ່ອັນນ້ອງບອນກິນກັບນ້ອງບອນ. ອອໂຕ້ກະກິນເຂົ້າ ປ້ອນເຂົ້າແລ້ວກະເອົາມາກິນຢາ. ນ້ອງອອໂຕ້ໄຂ້ບໍ່ສະບາຍເນາະ. ລູກ ແມ່ເຫັນແລ້ວ ຢາກໃຫ້ແມ່ເບິ່ງລົດໃຫຍ່. ແມ່ເຫັນແລ້ວລູກ ແມ່ເຫັນແລ້ວ. ໂອ້ນກະຈັກໄປໃສພີ່ນ້ອງ ງຽບໆ ໃນເຮືອນລາວ. ຕົ້ມໝີ່ກິນກັບນ້ອງບອນ ເພິ່ນວ່າຊິຖ່າຍຄລິບ ກະມື້ຄືນກະກິນຕົ້ມໝີ່ແຫຼະ. ຄັນຊິຖ່າຍອີກກະຈັ່ງໃດເນາະພີ່ນ້ອງເນາະ ຢ້ານ FC ເບື່ອ. ໂອ້ຍ ເຫັນແລ້ວລູກເອີຍ ແມ່ເຫັນແລ້ວ. ໂຕກະແອບພີ່ນ້ອງເອີຍ ບໍ່ສະບາຍ ໄຂ້. ຫຼັງຈາກເອົາລູກກິນເຂົ້າກິນນ້ຳ ກິນຢົງກິນຢາ ແລ້ວກະໃຫ້ຊຸມເພິ່ນຢູ່ໃນຫ້ອງນຳກັນ. ໂອ້ນກະມາມ້ຽນເຮືອນມ້ຽນຊານຄືເກົ່າພີ່ນ້ອງເອີຍ ແຕ່ກະບໍ່ໄດ້ເຮັດຄລິບ ບໍ່ໄດ້ຖ່າຍ ເພາະວ່າອອໂຕ້ລາວກະແອບນ້ອງບອນເນາະພີ່ນ້ອງເນາະ. ອີຫຍັງລູກ? ໂອ້ນກະຊິມີແຕ່ມາອັບເດດໃຫ້ເບິ່ງເດີພີ່ນ້ອງເດີ. ທຳຄວາມສະອາດແລ້ວຮຽບຮ້ອຍພີ່ນ້ອງເອີຍ ທຳຄວາມສະອາດແລ້ວແລ້ວ ກະຊິ ປະຕູນີ້ກະໄຂຢູ່ພີ່ນ້ອງ ແຕ່ວ່າລົມພັດລົມຕີມັນ. ໄດ້ຮຽບຮ້ອຍ ແລ້ວກະມ້ຽນຫ້ອງນ້ອງບອນ ແລ້ວກະມ້ຽນຫ້ອງເຈົ້າຂອງທາງນອກ. ໂອ້ນກະເຮັດແລ້ວຮຽບຮ້ອຍແລ້ວເນາະພີ່ນ້ອງເນາະ ຊິປະມານນີ້. ຕູ້ຢອກຕູ້ເຢັນກະບ່າວເຕ້ລາວທຳຄວາມສະອາດແລ້ວ ລາວລ້າງແລ້ວ ແຕ່ມື້ລາວບໍ່ໄດ້ໄປວຽກ. ກະຊິປະມານນີ້ແຫຼະ ສິ່ງເຮົາກະ ນີ້ໄຂ່ພີ່ນ້ອງ ຊິໝົດແລ້ວ. ໂອ້ນກະຊື້ມາມ້ຽນແຕະໜຶ່ງ. ຄວາມສະອາດແລ້ວຮຽບຮ້ອຍ. ຫ້ອງບອນ ເຄື່ອງໂຕເປື້ອນມາເທໃສ່ແລ້ວ. ໝອນແມນເດ້ ໝອນຜ້າຫົ່ມເກັບອອກມາ ແມ່ຊິຊັກຊິປັ່ນໃຫ້ເລັວໆ. ມ້ຽນຫ້ອງແລ້ວ ແລ້ວຜ້າຫົ່ມກະກັບໝອນກະຊິປັ່ນເລີຍພີ່ນ້ອງເອີຍ ຊັກໃຫ້ລູກຫັ້ນແຫຼະ ມ້ຽນໃຫ້ລູກ. ນີ້ແລ້ວຮຽບຮ້ອຍພີ່ນ້ອງເອີຍ ເຄື່ອງນີ້ກະຊັກມື້ວານນີ້ ຕາກມື້ວານນີ້ ເພາະວ່າເກືອບຊັກຄູ່ມື້ ບາງມື້ຊັກ ບາງທີກະສອງມື້ຊັກເທື່ອໜຶ່ງເນາະພີ່ນ້ອງ ບາງທີກະຊັກຄູ່ມື້. ຝົນກະເດ້ ຍິບໆໆ ມາແລ້ວ ແມ່ນອີ່ຫຼີ ໂອ້ນເວົ້າພີ່ນ້ອງເອີຍ ແດດຢູ່ ຫາກຄືວ່າຂີ້ເມກກະເປັນອັນເຝືອຢູ່. ໂອ້ນປັດກວາດແລ້ວຮຽບຮ້ອຍພີ່ນ້ອງ ໂຕະກະເຊັດແລ້ວຮຽບຮ້ອຍ ຊິງກະເຊັດແລ້ວຮຽບຮ້ອຍ ທຳຄວາມສະອາດແລ້ວຮຽບຮ້ອຍ. ນີ້ຝົນກະປົກໆແປກໆ ແລ້ວມາແລ້ວພີ່ນ້ອງ. ສົງໄສຝົນອັນເຜື່ອກ້ອນນີ້ແຫຼະນີ້ ມີແຮງພີ່ນ້ອງ ເຮັດແລ້ວເພື່ອຊິແລ້ວ. ຕື່ນເຊົ້າມາກະເຮັດແນວງ່າຍໆ ໂອ້ນກະໄດ້ຕົ້ມໝີ່ກິນເນາະ ແລ້ວກະຈົນຊິເຂົ້າ 11 ໂມງພີ່ນ້ອງ ຄິດໂອ້ນເຮັດວຽກແຕ່ເຊົ້າໆ. ເຄື່ອງມ້ຽນຂອງ ເຄື່ອງຂອງນ້ອງບອນເອົາມານັ້ນພີ່ນ້ອງເອີຍ ເອົາມາພັບ ໂຕໃດເປັນສົ້ງໄວ້ແຕ່ກະສົ້ງ ໂຕໃດເປັນເສື້ອກະໄວ້ແຕ່ເສື້ອ. ເບິ່ງພີ່ນ້ອງ ໂອ້ນຍັງເວົ້າບໍ່ທັນໄດ້ຂາດຄຳພຸ້ນ ເວົ້າຍັງບໍ່ໄດ້ຂາດຄຳເລີຍ ຕົກບັກແຮງເລີຍພຸ້ນ. ເມື່ອກີ້ນີ້ໂອ້ນຖ່າຍຍັງແດດໆ ຢູ່ເນາະພີ່ນ້ອງເນາະ ເພາະວ່າຕົກອາກມາບາດດຽວເລີຍບາດນີ້. ເບິ່ງແຕ່ຂີ້ເຜື່ອອັນຈັບຕົວເປັນກ້ອນຢູ່. ທັງລົມທັງຝົນນະພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ທັງລົມທັງຝົນມາແລ້ວພຸ້ນ ເບິ່ງເຊີບໍ່ໄດ້ມືດບໍ່ໄດ້ຫຍັງປານໃດເດີພີ່ນ້ອງ. ທັງລົມທັງຝົນມາອີກແລ້ວ. ສຽງງອກໆ ນະພີ່ນ້ອງເນາະ ທາງອັນຫຼັງບ້ານ ເພາະວ່າມັນຕົກໃສ່ສັງກະສີ ມັນເລີຍນອງເດີພີ່ນ້ອງເດີ. ອົ້ນກະແລ້ວວຽກແລ້ວຫຍັງໝົດທຸກສິ່ງທຸກຢ່າງແລ້ວ ອົ້ນກະຊິຫາອາບນ້ຳອາບໃນພີ່ນ້ອງເອີຍ ແລ້ວກະເຮັດກັບເຂົ້າໃຫ້ລູກກິນຕອນທ່ຽງເດີພີ່ນ້ອງເດີ ຕອນທ່ຽງຕອນເພນ ເພື່ອອົ້ນຊິແລ້ວກະພໍດີ 10 ໂມງ 11 ໂມງ ອົ້ນກະຊິຫາອາບນ້ຳອາບໃນ ແລ້ວກະຊິອອກໄປຊື້ແຟັບມາປັ່ນ ຜ້າຫອກ ຜ້າຫົ່ມ ໝອນແມນນັ້ນແຫຼະ ຊິເກັບອອກຈາກຫ້ອງນ້ອງບອນເນາະ ຊັກເຄື່ອງໃຫ້ລູກພີ່ນ້ອງເອີຍ. ກ່ອນຊິໄປອາບນ້ຳ ອົ້ນກະຊິມາຕອບຄອມເມັນ FC ເດີພີ່ນ້ອງເດີ ທີ່ FC ເພິ່ນຄອມເມັນຖາມມາໃນຄລິບເນາະ ແຕ່ອົ້ນກະຕອບໄປແດ່ແລ້ວ. ເບິ່ງພີ່ນ້ອງ ຕົກເຊົາແລ້ວເດ້ ຕົກເຊົາແລ້ວກະຕົກມາອີກ. ຕົກເຊົາກະຕົກມາອີກ ຄືວ່າເດືອນ 11 ລະຄືຍັງມີຝົນຢູ່ເນາະພີ່ນ້ອງ. ປົກກະຕິເດືອນ 11 ມັນຊິລົມໜາວເຢັນ ແລ້ວກະຍັງຝົນຍັງຕົກຢູ່. ຄລິບນີ້ອົ້ນກະຊິຂໍໂທດຂໍອະໄພນຳ FC ໝົດສູ່ຜູ້ສູ່ຄົນເດີພີ່ນ້ອງເດີ. ເວລາເຮັດຄລິບກະຊິມີສຽງອໍໂຕ້ອັນແອບໄຫ້ສໍ້ເນາະພີ່ນ້ອງເນາະ ເພາະວ່າລາວບໍ່ສະບາຍພີ່ນ້ອງເອີຍ. ເພາະວ່າປົກກະຕິຫັ້ນ ທ້າວອໍໂຕ້ນີ້ລາວກະຊິງໍແງຢູ່ແລ້ວ ທີ່ຜ່ານມາລາວ ຄັນລາວບໍ່ສະບາຍຫັ້ນນະ ລາວກະຊິແອບແມ່ຢູ່ແລ້ວ. ບັດພໍມາເປັນໄຂ້ບາດນີ້ແຮງຊິແອບຕື່ມພີ່ນ້ອງເອີຍ ໃຫ້ເພິ່ນຢູ່ຫ້ອງກັບອ້າຍເພິ່ນ. ອົ້ນຊິມາຕອບຄອມເມັນ FC ກ່ອນ ແລ້ວກະຊິໄປຫາອາບນ້ຳອາບໃນເນາະພີ່ນ້ອງເນາະ. ກະມີ FC ເພິ່ນຖາມມາເລື່ອງອັນອົ້ນກັບເອື້ອຍອົ້ນໃຫຍ່ເນາະ ຜິດກັນບໍ່ ເພິ່ນວ່າ ຄືບໍ່ເຫັນອັນໄປເຮັດຄລິບນຳກັນ ຄືບໍ່ເຫັນອັນໄປຫາເອື້ອຍເນາະພີ່ນ້ອງເນາະ ເພິ່ນວ່າ. ຄືອົ້ນນະກັບເອື້ອຍອົ້ນໃຫຍ່ຄືບໍ່ໄດ້ຜິດກັນເດີພີ່ນ້ອງເດີ. ຄືອົ້ນກັບເອື້ອຍກະໄປມາຫາສູ່ກັນຢູ່ ຕ່າງແຕ່ບໍ່ໄດ້ເຮັດຄລິບຊື່ໆເນາະພີ່ນ້ອງເນາະ. ຄືງານວັນເກີດນະ ອົ້ນກະໄປເນາະ ງານວັນເກີດນ້ອງເມກ ອົ້ນກະໄປ ແຕ່ວ່າອົ້ນນະຄືຍັງເຮັດກັບເຂົ້າກັບນ້ຳໃຫ້ລູກກິນຕອນແລງເດ້ ເພາະວ່າໃຫ້ລູກກິນອີ່ມແລ້ວແຫຼະ ເວລາລູກໄປເຮືອນປ້າເຮືອນລຸງແຫຼະ ລາວຈຶ່ງບໍ່ອັນຫິວປານໃດເນາະ ເພາະຢ້ານເພິ່ນຊິໄປວົນແຂກ ຫຼືວ່າວົນຜູ້ໃຫຍ່ຢູ່ນັ້ນ ຢູ່ໃນຫັ້ນເນາະ. ກະເລີຍຢາກໃຫ້ເຮັດກັບເຂົ້າກັບນ້ຳໃຫ້ລູກກິນອີ່ມແລ້ວ ເຮົາກະໄປນຳຫຼັງ. ອົ້ນກະບໍ່ໄດ້ຊື້ອີ່ຫຍັງໃຫ້ຫຼານພີ່ນ້ອງເອີຍ ງານວັນເກີດກະມີແຕ່ອົ້ນນະເອົາເງິນໃຫ້ ອົ້ນນະໄປຊື້ໃຫ້ຫຼານເອົາເນາະ. ກະໄປຮັກແພງກັນຄືເກົ່ານີ້ແຫຼະພີ່ນ້ອງເອີຍ ເອື້ອຍກັບນ້ອງກະໄດ້ ຕ່າງແຕ່ວ່າບໍ່ໄດ້ລົງຄລິບນຳກັນຊື່ໆ ພີ່ນ້ອງເອີຍ. ເພາະວ່າອົ້ນລາວກະເຮັດຄລິບກິນເຂົ້າກິນນ້ຳກັບລູກລາວ ລາວກະອີ່ມແລ້ວຫັ້ນນະ ລາວເຮັດຄລິບຂອງລາວນະ. ຄືອົ້ນກະເຮັດຄລິບກິນເຂົ້າກິນນ້ຳກັບອັນລູກວ່າຊີ້ ຄັນຊິມັນກະອີ່ມແລ້ວເນາະ. ບາດນີ້ ຄືເວລາຊຸມແຊວກັນບໍ່ ແກງໜໍ່ໄມ້ໜໍ່ມັນບໍ່ ຄືລາວເອີ້ນໄປກະ ບາງທີອົ້ນນະຍັງຄາເຮັດຫັ້ນເຮັດນີ້ພີ່ນ້ອງເອີຍ ໃນເຮືອນໃນຊານນີ້ແຫຼະເນາະ ເຮັດຈອກຈັກແຈັກໃນເຮືອນນີ້ແຫຼະພີ່ນ້ອງ ເກັບກວາດອະນາໄມຫຍັງນີ້ແຫຼະ ກະເລີຍບໍ່ໄດ້ໄປ ຍາມຊຸມຍາມແຊວກິນຫັ້ນກິນນີ້ກະ ຫາກແຕ່ວ່າເຮົາກະໄປມາຫາສູ່ກັນປົກກະຕິຢູ່. ບໍ່ໄດ້ຜິດ ບໍ່ໄດ້ຄຽດ ບໍ່ໄດ້ຊັງ ບໍ່ໄດ້ຮ້າຍອີ່ຫຍັງກັນດອກເນາະພີ່ນ້ອງເນາະ ຕ່າງແຕ່ທໍ່ບໍ່ໄດ້ເຮັດຄລິບນຳກັນຊື່ໆ ພີ່ນ້ອງເອີຍ. ເອົາ ຫຼັງຈາກຕອບເລື່ອງຂ້ອຍກັບເອື້ອຍຂ້ອຍໄປແລ້ວເນາະ ກະຄືຂ້ອຍກັບເອື້ອຍກະຍັງຮັກແພງກັນຄືເກົ່າ ແດດສ່ອງເດີພີ່ນ້ອງເດີ. ຂ້ອຍກັບເອື້ອຍຂ້ອຍກະຍັງຮັກແພງກັນຄືເກົ່າ ໄປມາຫາສູ່ກັນ ຕ່າງແຕ່ວ່າບໍ່ໄດ້ເຮັດຄລິບນຳກັນຊື່ໆເນາະພີ່ນ້ອງ. ແຕ່ວ່າມັນກະຕ້ອງມີໂອກາດ ຫຼືວ່າຊ່ວງເວລາທີ່ເຮົາໄດ້ຖ່າຍນຳກັນເນາະພີ່ນ້ອງເນາະ. ແລ້ວກະ FC ກະຊິໄດ້ເຫັນພີ່ນ້ອງ ແຕ່ຊ່ວງເວລານັ້ນມັນຊິຕອນໃດມື້ໃດເນາະ ກະລໍຕິດຕາມພີ່ນ້ອງເອີຍ. ກະຮັກແພງຄືເກົ່າເອື້ອຍເນາະພີ່ນ້ອງເນາະ. ເອົາ ບາດນີ້ອົ້ນກະຊິມາຕອບເລື່ອງຢາເນາະພີ່ນ້ອງເນາະ ເລື່ອງຢາໃຫ້ລູກກິນ. ຄືຂ້ອຍນະເອົາໃຫ້ລາວກິນ ແຕ່ລາວນະບໍ່ກິນ. ຖາມວ່າເຫັນບໍ່ ເວລາລູກກິນກະເຫັນໄດ໋ພີ່ນ້ອງເນາະ ລາວກະກິນ ອົ້ນກະແນມເບິ່ງ ອົ້ນກະເຫັນວ່າລາວຫາກກິນ ແຕ່ທີ່ຈິງນະລາວກິນບໍ່ໄດ້ໝົດ ແລ້ວລາວນະເອົາໄປເຊື່ອງເນາະ. ລາວເອົາໄປເຊື່ອງ ມື້ນັ້ນນະຂ້ອຍມ້ຽນຊິ້ງ ຂ້ອຍກະເລີຍເຫັນເອົາຜ້າໝໍ້ກວບໄວ້ ຜ້າໝໍ້ນະກວບຢາມ້ຽນຢູ່. ຂ້ອຍກະເລີຍເຫັນ ຂ້ອຍກະວ່າຢູ່ວ່າ ລາວເປັນອັນອາທິດແລ້ວ ລາວເປັນຫຍັງລາວຄືບໍ່ດີບໍ່ເຊົາຫັ້ນນະ. ເພາະວ່າຊ່ວງໄລຍະ 2-3 ມື້ນະ ທີ່ລາວກິນຢານະ ຮູ້ສຶກວ່າລາວດີຂຶ້ນເນາະ ລາວເລີ່ມມີອາການດີຂຶ້ນ ລາວບໍ່ ໄອນະຫຼຸດລົງແລ້ວ. ບັດຕໍ່ມາເປັນຫວັດ ບັດນີ້ທັງໄອທັງຫວັດ ບັດນີ້ມັນບໍ່ແມ່ນແລ້ວນີ້. ໂອນກໍເລີຍໄປຖາມໝໍ ໝໍກໍເລີຍເອົາຢາມາໃຫ້ກິນອີກແບບນັ້ນ. ໂອນກໍເລີຍມາເບິ່ງ ກໍເລີຍວ່າເປັນສະເພາະລາວຈຶ່ງບໍ່ເຊົາເນາະ. ກິນໃຫ້ແມ່ເຫັນ ນີ້ມາເອົາຢາ ເພາະວ່າຢາຢູ່ນຳຂ້ອຍເນາະ. ເອົາຢາແລ້ວຮຽບຮ້ອຍແລ້ວກໍກິນ ກິນໃຫ້ຂ້ອຍເຫັນ ຂ້ອຍກໍເບິ່ງມື້ເຊົ້ານີ້ ຂ້ອຍກໍຕ້ອງແນມນຳ ເບິ່ງນຳ ກຳກັບນຳ ພີ່ນ້ອງເອີຍ. ບາດນີ້ ເພາະວ່າໂອນກໍຄິດວ່ານ້ອງບອນນະ ລາວໃຫຍ່ສ່ຳນີ້ແລ້ວຫັ້ນນະ ໃຫ້ແມ່ເວົ້າ ໃຫ້ແມ່ຄຸມຕະຫຼອດ ພີ່ນ້ອງ. ບາງທີໂອນກໍມີຫຼາຍຢ່າງທີ່ຕ້ອງເຮັດຕ້ອງທຳເນາະ. ກິນແລ້ວປຶບ ກິນເຂົ້າກິນນ້ຳແລ້ວປຶບ ບອກລູກວ່າຢ່າລືມກິນຢາເດີ ຢາຢູ່ໃນຊິງ ແມ່ເອົາອອກມາປະໄວ້ ຢ່າລືມກິນຢ່າງລະເມັດເນາະ. ປະໄວ້ໃນຊິງໃຫ້ລາວກິນຫັ້ນນະ. ແລ້ວກະຂ້ອຍກໍໄປເກັບຖ້ວຍເກັບບ່ວງລ້າງວ່າຊີ້ ຂ້ອຍກໍລືມ ພີ່ນ້ອງເອີຍ ລືມແຫຼະ. ແລ້ວກໍຖາມວ່າຈະໄດ້ກິນແລ້ວຢາ ກິນແລ້ວ ລູກຕອບວ່າກິນແລ້ວ ກິນກໍກິນ ກິນແລ້ວກໍຄືກິນຫັ້ນນະ. ລູກລະ ເຮົາເຫັນລູກກິນແຕ່ທຳອິດຫັ້ນນະ ວ່ານ້ອງກໍກິນຢາ ລາວບໍ່ໄດ້ແຄະໄດ້ຫຍັງ ລາວກໍກິນຢາປົກກະຕິ. ແລ້ວເຮົາກໍຊິຄິດວ່າລູກນະຊິກິນແບບນັ້ນຕະຫຼອດ ກິນແບບນັ້ນຕະຫຼອດ. ໂອນບໍ່ໄດ້ຄິດວ່າລູກຊິເອົາຢາອາຍົງໄປເຊື່ອງໄວ້ ເອົາຜ້າໝໍ້ມາກວບມ້ຽນເນາະ. ເພາະວ່າຢາລາວກິນເທື່ອໜຶ່ງມັນມີຢູ່ປະມານ 4 ເມັດ ລາວກິນເທື່ອໜຶ່ງນະ 3 ເມັດເນາະ. ແຕ່ວ່າລາວເປັນຫວັດນຳ ລາວເອົາຢາດີຫວັດມາເພີ່ມ ພໍດີເປັນສີ່. ໂອນກໍບາງທີກໍຢາກຄົວນ້ອງແດ່ ອອໂຕ້ລາວກໍແອບວ່າຊີ້ ຊໍເນາະ. ມີແຕ່ເຮົາອອກໄປໃຫ້ລູກແລ້ວ ຖາມລູກວ່າລູກກິນແລ້ວບໍ່ຢາ ບາງທີລູກວ່າ ເອົາ ເຮົາລືມ ໄປກິນ ໄປກິນ ແມ່ລືມ ໂອນກໍບອກໃຫ້ໄປກິນ. ເລື່ອງຈົມເລື່ອງຢາ ໂອນກໍຊິມາຕອບ ເພາະໂອນນະເປັນຄົນເອົາໃຫ້ລູກກິນ ແຕ່ວ່າລູກນະ ລາວຫາເອົາໄປເຊື່ອງຢາທີ່ອັນໂອນເອົາໃຫ້ກິນນະເນາະ. ໂອນກໍໃສ່ໃຈ ລູກເຈັບລູກເປັນ ໃຜບໍ່ອຸກ ພີ່ນ້ອງເອີຍ ນອນບໍ່ໄດ້ຫຼັບ ແຕ່ລະມື້ ແຕ່ບໍ່ໄດ້ລະເວັນເງິນຄຳ ບໍ່ໄດ້ເອົາໄປຊື້ຫຍັງ ເອົາມາຮຸບຊື້ແຕ່ຢານີ້. ຂ້ອຍແຮ່ງຢາກໃຫ້ລູກກິນ ລູກດີ ລູກຫາຍ ຂ້ອຍກໍໃສ່ໃຈຢູ່ ບໍ່ແມ່ນວ່າຂ້ອຍບໍ່ໃສ່ໃຈ. ລອງມາຢູ່ນຳຂ້ອຍ ລອງເບິ່ງດູຈັກເດືອນໜຶ່ງ ອາທິດໜຶ່ງ ເຂົ້ານ້ຳສຳປາ ຂ້ອຍຊິລ້ຽງເອງດອກ. ແຕ່ວ່າຂ້ອຍພາກິນຫຍັງກໍກິນໄດ້ແຫຼະ ຂ້ອຍຍິນດີຕ້ອນຮັບສະເໝີ. ຫ້ອງມັນຢູ່ບ່ອນນອນ ຂ້ອຍຊິມ້ຽນໃຫ້ຢູ່ຫ້ອງໜຶ່ງ ຟືນໄຟນ້ຳໃຊ້ສະບາຍ ຂ້ອຍບໍ່ໃຫ້ຈ່າຍຫຍັງຈັກຢ່າງ ລອງມາຢູ່ນຳຂ້ອຍ. ຂ້ອຍກໍໃສ່ໃຈ ບໍ່ແມ່ນວ່າຂ້ອຍບໍ່ໃສ່ໃຈເລື່ອງລູກເລື່ອງເຕົ້າ. ບາງທີຂ້ອຍກໍກິນເຂົ້າກິນນ້ຳແລ້ວ ບອນ ເຈົ້າຢ່າລືມກິນຢາເດີ ເຮົາບອກລູກໂດຍ ລູກກໍຍ່າງໄປກິນເນາະ ເຮົາກໍຄິດວ່າລູກນະກິນໝົດແລ້ວ. ຂ້ອຍກໍຕ້ອງເອົາຢາມາປ້ອນອອໂຕ້ອີກ ຂ້ອຍກໍຢາກໄປເຮັດນຳຊິງນຳເຊິງ ນຳອະນາໄມທາງຫຼັງຫັ້ນ ຂ້ອຍກໍຢາກເຮັດ. ບາງທີກໍເຮັດຮອດບໍ່ແລ້ວ ອອໂຕ້ລາວແອບຫຼາຍ ຫາຢາບໍ່ເຮັດ ເຊົາຢຸດ ກໍປະໄວ້ອາຍະແບບນັ້ນພຸ້ນແຫຼະ ຈົນລາວນອນຈົນຫຍັງພຸ້ນແຫຼະ ຈຶ່ງອັນໄດ້ເຮັດຕໍ່. ແລ້ວກໍໂອນກໍຊິມາຕອບອີກຄອມເມັນເລື່ອງການກິນຂອງນ້ອງບອນ ໂອນກໍບໍ່ຢາກໃຫ້ວ່າໃຫ້ນ້ອງບອນຫຼາຍພີ່ນ້ອງເອີຍ ເພາະວ່າ FC ກໍເບິ່ງຫຼາຍເທື່ອຫຼາຍຄລິບແລ້ວ ກໍຮູ້ຢູ່ວ່ານ້ອງນະເປັນຄົນກິນເກັ່ງ ນ້ອງນະກິນຫຼາຍແບບນີ້ເນາະ ແລະໂອນກໍບອກຢູ່ສອນຢູ່ ຖ້າໂອນສອນອອກຄລິບກໍວ່າລູກນະ ວ່າໂອນນັ້ນນິນທາລູກອອກໂຊຊຽວ ດູເທີໄມ່ຮັກລູກເລີຍ ທຳໄມໄມ່ສອນລູກຫຼັງກ້ອງ ທຳໄມພູດອັນ ກັບອັນລູກອອກໜ້າກ້ອງແບບນີ້ FC ຂ້ອຍກໍມີແຕ່ບອກ ເວລາເຫັນລູກກິນ ໂອນກໍພະຍາຍາມແນມລູກ ກໍບອກ ບອນ ຂ້ອຍກິນເດີ ບອນ ຂ້ອຍກິນເດີ ຂ້ອຍກໍຊິວ່າແນວນີ້ພີ່ນ້ອງເອີຍ. ຈັກຊິວ່າ ຂ້ອຍກໍພະຍາຍາມປັບປຸງວ່າ ນ້ອງໂອນເອີຍ ຄັນເທື່ອໜ້າເຈົ້າເວົ້າເລື່ອງລູກເຈົ້າອອກຄລິບອອກໂຊຊຽວ ຂ້ອຍຊິເລື່ອນຜ່ານ ຂ້ອຍຊິບໍ່ເບິ່ງຄລິບເຈົ້າ ຂ້ອຍບໍ່ມັກ ເພິ່ນເວົ້າວ່າ ເລື່ອງລູກເລື່ອງເຕົ້າ ເຈົ້າກໍຕ້ອງສອນຢູ່ຫຼັງໄມ ຂ້ອຍສອນ ພີ່ນ້ອງ ຂ້ອຍບອກໝົດ ຂ້ອຍຈ້ຳຈີ້ຈ້ຳໃຈ້ ຂ້ອຍເວົ້າຈົນປາກປຽກນ້ຳລາຍເຫີຍກໍຍັງຄືເກົ່າ. ຂ້ອຍກໍເວົ້າຕະຫຼອດ ເວົ້າຄູ່ມື້ ເລື່ອງອາບນ້ຳອາບໃນ ຂ້ອຍກໍບອກຄູ່ມື້ ຊຸມເຈົ້າເອີຍ ແຕ່ວ່າຂ້ອຍຫາກບໍ່ໄດ້ເວົ້າອອກມາ ຄັນຂ້ອຍເວົ້າ ຂ້ອຍກໍເປັນແມ່ທີ່ແຍ່ມາກ ພູດເລື່ອງລູກນູ້ນນີ້ນັ້ນນະ ມັນກໍແນວນັ້ນ ພີ່ນ້ອງເອີຍ. ໂອນນະຢາກໃຫ້ FC ນະເບິ່ງຂອງການກິນຂອງນ້ອງ ໃຫ້ວ່ານ້ອງກິນແຊບກິນອະລ່ອຍ ເພາະວ່ານ້ອງກໍຊິກິນເກັ່ງແບບນີ້ຫັ້ນນະ ແຕ່ຂ້ອຍກໍພະຍາຍາມບອກລູກ ເພ ພາະວ່າປົກກະຕິບາງທີນ້ອງອາດຈະກິນເຂົ້າຮອດສາມຈານເດ້ພີ່ນ້ອງ ແຕ່ວ່າລາວກິນໄປຈານໜຶ່ງເນາະ ແລ້ວລາວຊິໄປຕັກອີກຈານທີສອງ ອົນກໍເລີຍບອກວ່າ ລູກຕັກເອົາປະມານສອງບ່ວງພໍເດີ ບໍ່ຕັກແບບຈົນລົ້ນຈານຫັ້ນນະ ບໍ່ຕັກໃຫ້ມັນສວຍ ໃຫ້ເຈົ້າກະກິນສ່ຳນີ້ເລີຍພໍ ອົນບອກລູກນະ ລູກກໍບໍ່ປາກຫັ້ນນະ ແບບບໍ່ປາກ ກໍແນມເບິ່ງໜ້າເຮົາ ພັດຕາກິບໆ ແບບຊິຄິດວ່າ ເອົ້າ ແມ່ຄືມາຫ້າມເລື່ອງການກິນເຂົ້າບໍ່ ຫຼືໃດໆຫັ້ນນະ ລາວຊິຄິດໄປໄດ້ກະ ເພາະວ່າຄື FC ເວົ້າຫັ້ນແຫຼະ ຂ້ອຍເປັນແມ່ເນາະ ຂ້ອຍກໍຕ້ອງສອນລູກ ໃຫ້ລູກກະ ໃຫ້ລູກກິນສ່ຳນີ້ສ່ຳນີ້ ຄືຂ້ອຍນີ້ກິນເຂົ້າ ຄັນຂ້ອຍກິນຈານໜຶ່ງ ກະວ່າກິນຈານໜຶ່ງ ຄືຂ້ອຍບໍ່ຕັກອີກ ໝົດຈານນັ້ນລະ ຄືຂ້ອຍບໍ່ຕັກອີກ ເຜີໆຈານນັ້ນນະ ຂ້ອຍຈະກິນຮອດບໍ່ໝົດຊ້ຳເນາະ ເພາະວ່າຂ້ອຍມາກິນເຂົ້າເຈົ້ານີ້ ຂ້ອຍຮູ້ສຶກວ່າຂ້ອຍເບົາກະຕົນກະໂຕ ເປັນຫຍັງຄືວ່າແນວນັ້ນ ຂ້ອຍຮູ້ສຶກແບບວ່າ ຄືເຂົ້າໜຽວເຮົາບັດຈົກກິນຕະຫຼອດ ກິນຕະຫຼອດ ອັນນີ້ເຮົາຮູ້ກະແລ້ວເດ້ວ່າ ເອົ້າ ຈານໜຶ່ງນີ້ຄືອີ່ມແລ້ວ ບາງທີຈານໜຶ່ງກະກະວ່າຕົວເອງອີ່ມແລ້ວ ແຕ່ມັນຍັງບໍ່ໝົດ ກະຄືພໍເຮົາມາກິນນ້ຳໃສ່ຈອກໜຶ່ງສອງຈອກແບບນີ້ ກໍຮູ້ສຶກວ່າເບົາຕົນ ອົນກໍບໍ່ໄດ້ມາກິນເຂົ້າເຈົ້ານະ ບໍ່ໄດ້ໄປກິນເຂົ້າໜຽວ ເຮົາຮູ້ຈັກກະຕົວເອງ ອົນກໍກຳລັງຊິໃຫ້ນ້ອງຄວບຄຸມການກິນຂອງລາວ ຫຼັງຈາກທີ່ລາວເຄີຍກິນສາມຈານ ກໍໃຫ້ລາວມາກິນສອງຈານ ຫຼັງຈາກທີ່ລາວກິນສອງຈານ ກໍໃຫ້ມາກິນຈານໜຶ່ງ ຄ່ອຍສອນໄປພີ່ນ້ອງເອີຍ ແຕ່ວ່ານ້ອງກໍຍັງຮູ້ສຶກແບບວ່າ ສັງເກດເວລາອົນບອກຫັ້ນນະ ແຕ່ເວລາກິນເຂົ້າ ອົນສັງເກດເບິ່ງລາວກໍຍັງຮູ້ສຶກແບບວ່າ ຈານໜຶ່ງລາວຍັງບໍ່ຢາກອີ່ມເນາະພີ່ນ້ອງເນາະ. ອົນກໍເລີຍວ່າ ໃຫ້ໄປຕັກເພີ່ມອີກຈັກບ່ວງໜຶ່ງ ຫຼື ສອງບ່ວງເນາະ ໃຫ້ລາວມາກິນເພີ່ມອີກຫັ້ນນະ ເພາະວ່າຄືລາວກິນຫຼາຍ ແຕ່ວ່າເຮົາກໍໃຫ້ນ້ອງຫັ້ນຫຼຸດ ອີຫຍັງເພິ່ນຊິວ່າແນວກໍ ປະລິມານລົງແບບຊີ້ຫັ້ນນະ ກຳລັງ ອົນກໍຄ່ອຍບອກຄ່ອຍສອນໄປ ເລື່ອງລູກເລື່ອງເຕົ້ານະພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ລາວກໍມາຢູ່ນຳຂ້ອຍກໍປີປາຍແລ້ວ ຂ້ອຍກໍສອນລາວ ບໍ່ແມ່ນຂ້ອຍບໍ່ສອນ ຂ້ອຍກໍສອນລາວຢູ່ ບອກລາວຢູ່ ແຕ່ຄືຮູ້ຫັ້ນແຫຼະ ລາວກໍມັກລືມ ລາວບໍ່ຄ່ອຍຈື່ ຄວາມຈຳລາວບໍ່ອັນນັ້ນປານໃດ ລາວຄວາມຈຳສັ້ນ ຄັນຊິວ່ານະ ນ້ອງບອນ ກັບເລື່ອງການທີ່ເພິ່ນຄອມເມັນມາເນາະ ເລື່ອງຄອມເມັນທີ່ຂ້ອຍໄປງານວັນເກີດເນາະ ເພິ່ນວ່າ ຂ້ອຍເຫັນເທີຫຍັງ ກິນເຫຼົ້າກິນເບຍເນາະ ເຫັນຟ້ອນ ເຫັນກັນມ່ວນ ແລ້ວອົນຢາກຖາມວ່າ ເຈົ້າບໍ່ເຄີຍມີງານລ້ຽງ ຫຼືວ່າງານສັງສັນ ງານວັນເກີດ ເຈົ້າບໍ່ເຄີຍກິນບໍ່? ຂ້ອຍກໍບໍ່ໄດ້ໄປກິນຄູ່ມື້ ຄູ່ມື້ ຄູ່ມື້ ເມົາຄູ່ມື້ ຄູ່ມື້ ຄູ່ມື້ ນານໆ ຂ້ອຍກໍໄປກິນເທື່ອໜຶ່ງ ດົນໆ ຂ້ອຍໄປກິນເທື່ອໜຶ່ງ ຄືເຮືອນເອື້ອຍຂ້ອຍນີ້ ທິດໜຶ່ງເນາະ ຂ້ອຍຫັ້ນຊິມີບໍ ເທື່ອໜຶ່ງສອງເທື່ອ ຄັນໄປກິນ ເຜີໆ ກໍທິດໜຶ່ງ ຍັງຮອດບໍ່ໄດ້ໄປກິນຊ້ຳເນາະ ບໍ່ແມ່ນວ່າເຮົາຊິໄປກິນຄູ່ມື້ ເມົາຄູ່ມື້ ງານວັນເກີດຫຼານ ເຮົາກໍໄປອົບອຸ່ນເອື້ອຍ ອົບອຸ່ນຫຼານ ກໍມີເຫຼົ້າມີເບຍເນາະ FC ເພິ່ນຊື້ໃຫ້ເນາະ ພາກັນກິນກັນ ກໍກິນກໍມ່ວນນຳກັນ ແລ້ວກໍບໍ່ໄດ້ມີໃຜມື້ນັ້ນນະ ກໍມີເອື້ອຍມົນ ມີສາວນ້ອຍ ເອື້ອຍອົນເນາະ ແລ້ວກໍຂ້ອຍ ມີແອນານຳແດ່ ພໍ່ເຖົ້າວັນ ແລ້ວກໍພີ່ພອຍ ແລ້ວກໍແຟນພີ່ພອຍ ກໍກິນນຳກັນ ກໍແຄ່ນັ້ນເນາະພີ່ນ້ອງເນາະ ແລ້ວກໍມີສຸພາບນຳມື້ນັ້ນນະ ແລ້ວກໍນ້າ ກິນນຳກັນມື້ນັ້ນນະ ຫຼັງຈາກມື້ນັ້ນກິນນຳກັນແລ້ວກໍຂ້ອຍກໍຍັງບໍ່ໄດ້ອັນນັ້ນເລີຍ ຍັງບໍ່ທັນໄດ້ໄປເຮືອນເອື້ອຍອີກເນາະ ທີ່ຫາກໍໄປມື້ວານນີ້ ໄປກະເບຍຈັກຂວດ ໄປຂຶ້ນເຮືອນນັ້ນ ບ້ານນັ້ນພີ່ພອຍນະ ກິນເບຍສາມສີ່ຂວດ ຂ້ອຍກໍກິນປະມານສາມຈອກ ຂ້ອຍບໍ່ເອົາຫຼາຍເດີ ຂ້ອຍບອກເອື້ອຍວ່າລູກບໍ່ສະບາຍ ຂ້ອຍຊິກິນສ່ຳນີ້ ແລ້ວຂ້ອຍກໍພາລູກກັບ ຂ້ອຍວ່າ ຄົນເຮົານີ້ພີ່ນ້ອງເອີຍ ຄັນວ່າມັນຊິມີແຕ່ຄວາມຄິດໂສກຄິດເສົ້າ ຄິດຫຼາຍ ຄິດແບບບໍ່ມີ ມີແຕ່ຄິດອຸກໃຈ ຄົນເຮົາມັນກໍມີມ່ວນເນາະ ມີມ່ວນ ມີຄວາມສຸກ ມີໂສກ ມີເສົ້າ ມີຮ້ອງ ມີໄຫ້ ຄົນເຮົາອະ ມັນກໍມີໝົດເນາະພີ່ນ້ອງເນາະ ເວົ້າວ່າຂ້ອຍນະ ຕີໜ້າເສົ້າ ທຳໜ້າສົງສານ. ຂ້ອຍກະປົກກະຕິຂອງຂ້ອຍກະເປັນແນວນີ້ຢູ່ແລ້ວ. ຂ້ອຍກະເຮັດຄລິບກັບລູກ ເມາະໆແມະໆກັບລູກຂ້ອຍແນວນີ້ຢູ່ເນາະ. ຂ້ອຍເຮັດຄລິບຂອງຂ້ອຍກັບລູກກັບເຕົ້າຂ້ອຍ ຂ້ອຍກະເຮັດແບບນີ້ແຕ່ໃດມາເນາະ. ວ່າຂ້ອຍເຮັດຄລິບໜ້າສົງສານຈັ່ງຊັ້ນຈັ່ງຊີ້ ຂ້ອຍບໍ່ໄດ້ເຮັດຄລິບໃຫ້ໜ້າສົງສານ. ຂ້ອຍກະເຮັດກັບລູກກັບເຕົ້າຂ້ອຍແບບນີ້ເນາະ. ໄປແລ້ວ ຄືແບບວ່າ ຄັນຊິເວົ້າເນາະ ພີ່ນ້ອງເນາະ ເວົ້ານຳຄົນທີ່ອະຄະຕິ ເວົ້ານຳຄົນທີ່ອະຄະຕິ ເຈົ້າຊິເວົ້າຮອດ 100 ເທື່ອ 1000 ເທື່ອ ເຂົາກໍບໍ່ເຂົ້າໃຈເຮົາ ເຂົາກໍອະຄະຕິກັບເຮົາຢູ່ດີ ເວົ້າໃຫ້ເຮົາຢູ່ດີ. ມີແຕ່ວ່າຜ່ານ ບໍ່ສົນໃຈ. ຄືເພິ່ນເວົ້າຫັ້ນແຫຼະວ່າ ການທີ່ທຳຄລິບກໍຕ້ອງທຳໃຈໃນຄອມເມັນດ້ວຍ. ທຳໃຈຢູ່ແລ້ວ ໂຕນີ້ຂ້ອຍທຳໃຈຢູ່ແລ້ວ. ບໍ່ໄດ້ຄິດຢາກເອົາອອກມາຕອບໂຕ້ໃຜ ບໍ່ໄດ້ຄິດຢາກມາດ່າປ້ອຍໃຜ ບໍ່ໄດ້ຄິດຢາກຄຽດຢາກຊັງຜູ້ໃດ ແຕ່ເຮັດຄລິບອອກມາເວົ້າໃນມຸມຂອງໂຕເອງ ໃນມຸມຂອງອ້ນເອງ ທີ່ອ້ນເຮັດຄລິບອອກມາເວົ້ານະ. ຄືຂ້ອຍເປັນແນວນີ້ແນວນີ້ ນີ້ຄືຂ້ອຍເວົ້າ ຄືເວົ້າເລື່ອງຂ້ອຍເປັນແມ່ທີ່ແຍ່ຈັ່ງຊັ້ນຈັ່ງຊີ້ ຍົມຢາ ເຈົ້າຕ້ອງໃສ່ມົກໃສ່ໃຈ. ຂ້ອຍກໍໃສ່ໃຈລູກຂ້ອຍ ຄັນຂ້ອຍບໍ່ໃສ່ໃຈນະ ຂ້ອຍປະໃຫ້ເປັນໄປເລີຍ ຍົມຢາຂ້ອຍກໍບໍ່ຊື້ໃຫ້ກິນເນາະ. ລູກເປັນນະ ນອນຮອດບໍ່ໄດ້ຫຼັບ ພີ່ນ້ອງເອີຍ. ແຮງຢາກໃຫ້ກິນ ແຮງຢາກໃຫ້ດີ ບໍ່ແມ່ນວ່າເງິນຄຳກໍຢາກໄປໃຊ້ໄປຈ່າຍໂຕອື່ນ ຢາກໄປຊື້ໂຕອື່ນ ບໍ່ແມ່ນຊິມາຊື້ແຕ່ຍົມແຕ່ຢາ. ແຮງຢາກໃຫ້ລູກກິນ ແຮງຢາກໃຫ້ລູກດີ. ອະທິບາຍໄປ ເວົ້າໄປ ມັນກໍແຄ່ນັ້ນ. ເວົ້າ 100 ເທື່ອ 1000 ເທື່ອ ກັບຄົນທີ່ອະຄະຕິ ຄົນທີ່ບໍ່ເຂົ້າໃຈກໍບໍ່ເຂົ້າໃຈເຮົາຢູ່ດີ. ຕີໜ້າເສົ້າຈັ່ງຊັ້ນຈັ່ງຊີ້ ຂ້ອຍໄປຕີໜ້າເສົ້າຫຍັງ ຂ້ອຍກໍເປັນຄົນປົກກະຕິຂອງຂ້ອຍແບບນີ້ ເຮັດຄລິບກັບລູກກັບເຕົ້າຂ້ອຍໄປແນວນີ້. ຂ້ອຍບໍ່ແມ່ນວ່າຊິເຮັດຄລິບອອກໄປ ເຈົ້າຕ້ອງມາອີ່ຕົນຂ້ອຍເດີ ເຈົ້າຕ້ອງສົງສານຂ້ອຍເດີ. ໂອນເງິນມາໃຫ້ຂ້ອຍເດີ ຂ້ອຍຂໍແດ່ເງິນເຈົ້ານູ້ນນີ້ນັ້ນ ຂ້ອຍບໍ່ເຄີຍຂໍໃຜ. ແລ້ວກໍຈ້ອງແຕ່ຢາກຈັບຜິດວ່າ ມັນເວົ້າຄຳນີ້ ມັນຢາກຂໍແລ້ວ ມັນເວົ້າແບບນີ້ອອກໄປ ມັນຂໍແລ້ວ. ຂ້ອຍກໍເວົ້າໃນເລື່ອງໃນຄອບໃນຄົວ ເລື່ອງນັ້ນເລື່ອງນີ້. ຜູ້ໃຫຍ່ທີ່ເພິ່ນຢາກໃຫ້ ເພິ່ນກໍໃຫ້ດ້ວຍໃຈ ເພິ່ນຢາກໃຫ້ດ້ວຍໃຈເພິ່ນເອງ ເພິ່ນຢາກໃຫ້ເອງ ຍ້ອນເພິ່ນຮັກຄອບຄົວ. ເພິ່ນໃຫ້ດ້ວຍໃຈທີ່ເພິ່ນຢາກໃຫ້ ວ່າຊັ້ນຊະ ຜູ້ໃຫຍ່ຫັ້ນນະ FC ແຕ່ລະຄົນນະ ທີ່ເພິ່ນຢາກໃຫ້. ເຮົາບໍ່ເຄີຍໄປອັນ ຂໍໄປອັນ ທັກຂໍເງິນຂໍຄຳເພິ່ນ ເຮົາບໍ່ເຄີຍເອີ່ຍ. ອັນນີ້ມັນເວົ້ານີ້ມັນຢາກຂໍທານແລ້ວ ຈັ່ງຊັ້ນຈັ່ງຊີ້ ຈັ່ງນັ້ນຈັ່ງນີ້ ເວົ້າ ຄິດໃສ່ໃຈໂຕເອງ ຈັກບຸ ມາເວົ້າໃຫ້ຄົນອື່ນແບບນີ້. ບັດພໍອັນເວົ້າໃຫ້ຄົນອື່ນ ບັດເວົ້າໄດ້ ບັດພໍເຮົາເວົ້າຄືນພັດ ອ້າວ ຮັບບໍ່ໄດ້ແລ້ວນີ້ ມັນເກັ່ງແລ້ວ ມັນອອກມາຕອບໂຕ້ແລ້ວ ມັນອອກມາພູດ. ເຮົາແຄ່ຄວາມຄິດຂອງເຮົານະ ເຮົາແຄ່ອອກມາເວົ້າໃນມຸມມອງຂອງເຮົາຊື່ໆ ເຮົາບໍ່ໄດ້ຄິດຢາກມາດ່າມາປ້ອຍໃຜ. ຖາມວ່າດີໃຈບໍ່ທີ່ FC ເຂົ້າມາເບິ່ງເຮົານີ້? ດີໃຈເນາະ ເພາະເຮົາມີລາຍໄດ້ຈາກຕົງນີ້. FC ຄອມເມັນນີ້ ທັງອັນບວກແລະລົບນີ້ ດີໃຈບໍ່? ກະດີໃຈພີ່ນ້ອງເອີຍ ກະດີໃຈເນາະ ເພາະເຮົາກະມີລາຍໄດ້ຄືກັນເນາະ. ດີໃຈ ແຕ່ວ່າບາງທີຄອມເມັນເຮົາກະຢາກອອກມາຕອບ ອອກມາເວົ້າ ຄືມັນເປັນແນວນີ້ ເລື່ອງລາວຂອງມັນເປັນແນວນີ້. ຄົນທີ່ມາເວົ້າ ຄືຂ້ອຍໄປຫາພີ່ນ້ອງ ພີ່ນ້ອງໄປມ່ວນ ໄປກິນເຫຼົ້າກິນເບຍເນາະ ມັນກະດົນໆເທື່ອ ງານວັນເກີດຫຼານເຮົາກະໄປສັງສັນກັນ ຫຼືວ່າມີແຂກບໍ່ມາໃນເຮືອນເອື້ອຍເນາະ ໂອນກະໄປພີ່ນ້ອງ ເອື້ອຍໂທນຳ ເອື້ອຍໂທຕາມກະໄປ ເອື້ອຍບໍ່ໂທ ໂອນກະຍັງຍ່າງໄປພີ່ນ້ອງເອີຍ. ຄົນເຮົາຊິເອົາແຕ່ຄວາມໂສກ ຄວາມເສົ້າ ຄວາມທຸກ ຄວາມອັນນະ ມາຄິດຢູ່. ການເຮັດຄລິບມັນກະຄືລາຍໄດ້ ຂ້ອຍມີລາຍໄດ້ ຂ້ອຍມີເງິນເດືອນຢູທູບ ມາຊື້ຢາກຊື້ກິນສູ່ຄອບຄົວຂ້ອຍ. ມີແຕ່ວ່າມັນຂີ້ກຽດ ບໍ່ເຮັດຫຍັງ ຈັ່ງຊັ້ນຈັ່ງຊີ້ເນາະ. ຊິໃຫ້ເຮັດແນວໃດຊະ? ຂ້ອຍເຮັດຄລິບມັນກະຄືງານຂອງຂ້ອຍ. ຂ້ອຍເຮັດນູ້ນເຮັດນີ້ ມັນກະຄືງານຂອງຂ້ອຍ ຖ່າຍຄລິບໄປ ຂ້ອຍກະຢູ່ກັບລູກກັບເຕົ້າໃນເຮືອນໃນຊານ ເຮັດຄລິບໄປນຳ ເຮັດວຽກເຮືອນວຽກຊານໄປນຳແລ້ວ ແລ້ວກະມື້ໃດມັນຍາກຫຼາຍກະບໍ່ໄດ້ເຮັດ. ບາງທີກະຄລິບໜຶ່ງສອງຄລິບ ຢ່າງໜ້ອຍກະໄດ້ເອົາລົງໃຫ້ FC ຜູ້ເພິ່ນຢາກເບິ່ງຫັ້ນນະ ໃຫ້ເພິ່ນເອົາລົງໃຫ້ເພິ່ນເບິ່ງ. ບາງທີ FC ເພິ່ນກໍຖາມ ອອນ ທຳໄມລົງຄລິບຊ້າຈັງ ພີ່ລໍດູຢູ່. ອັນນີ້ກໍຂອບມົກຂອບໃຈເພິ່ນຫຼາຍໆເນາະ ພີ່ນ້ອງເນາະ. ເອົ້າ ເປັນວ່າຄລິບນີ້ອ້ນກະຊິມາຕອບເລື່ອງຄອມເມັນ ເລື່ອງຍົມເລື່ອງຢາລູກ ແລ້ວກະເລື່ອງຂ້ອຍກັບເອື້ອຍຂ້ອຍເນາະ ແລ້ວກະເລື່ອງທີ່ການທີ່ໄປສັງສັນກັບພີ່ກັບນ້ອງເນາະ ພີ່ນ້ອງເນາະ. ເຮົາກໍກິນກັນ ເຮົາກໍມ່ວນ ໄປກິນນຳພີ່ນຳນ້ອງເນາະ. ເຮົາກໍບາງທີກໍເວົ້າຫັ້ນເວົ້ານີ້ ລະບາຍຫັ້ນລະບາຍນີ້ ກະສິ່ງທີ່ເຮົາອຸກ ເຮົາກະຫວ່າງໃນຈິດໃນໃຈ ຄືຂ້ອຍອອກມາເວົ້ານີ້ນະນີ້ ອອກມາເວົ້ານີ້ ຂ້ອຍກໍສະຫວ່າງຈິດສະຫວ່າງໃຈໄດ໋ ເຮົາໄດ້ເວົ້າອອກໄປຫັ້ນນະ ສະບາຍພີ່ນ້ອງເອີຍ. ກໍຄືເພິ່ນເວົ້າຫັ້ນແຫຼະ ການເຮັດຄລິບຈະຕ້ອງທຳໃຈ ການຄອມເມັນນະ ມັນກໍມີຫຼາຍຮູບແບບ ຈະຕ້ອງທຳໃຈ ທຳໃຈຢູ່ແລ້ວເນາະ ໂຕນີ້ນະ. ໂອເຄ ພີ່ນ້ອງເອີຍ ຄລິບນີ້ມັນກໍຊິຍາວຊິຫຍັງເນາະ ພີ່ນ້ອງເນາະ. ພໍ້ກັນຄລິບໜ້າເດີພີ່ນ້ອງເດີ. ຈັ່ງໃດອ້ນກໍຂອບມົກຂອບໃຈ FC ໝົດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມຮັບຟັງເນາະ ທີ່ຄອມເມັນເດີພີ່ນ້ອງເດີ ໝົດສູ່ຜູ້ສູ່ຄົນນັ້ນແຫຼະພີ່ນ້ອງ. ສະບາຍດີພີ່ນ້ອງ.